ຕະຫຼາດກາງຄືນບຶງທາດຫຼວງ ເປັນອີກສະຖານທີ່ທ່ອງທ່ຽວແຫ່ງໃໝ່ຂອງນະຄອນຫຼວງວຽງຈັນ ທີ່ຕັ້ງຢູ່ເມືອງໄຊເສດຖາ ໃຈກາງຕົວເມືອງ ທີ່ຄຶກຄື້ນໄປດ້ວຍເສດຖະກິດ, ຜູ້ຄົນ, ການທ່ອງທ່ຽວ ແລະ ການຄ້າການບໍລິການ, ເປັນຈຸດສູນລວມຂອງຄົນທີ່ມັກສີສັນໃນຕອນຄ່ຳຄືນ. ຄາດວ່າຈະສາມາດດຶງດູດນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີ, ລວມທັງນັກລົງທຶນຈາກປະເທດຕ່າງໆ ເພາະນອນຢູ່ໃນເຂດເສດຖະກິດພິເສດບຶງທາດຫຼວງ ທີ່ມີການລົງທຶນຄຶກຄື້ນ. ບັນດາທ່ານທີ່ມາທ່ອງທ່ຽວຢູ່ຕະຫຼາດແຫ່ງນີ້ ຈະໄດ້ຄວາມເບີກບານມ່ວນຊື່ນກັບການສະແດງດົນຕີຂອງສິນລະປິນຊື່ດັງ ທ່າມກາງອາກາດອັນສົດຊື່ນຂອງບຶງທາດຫຼວງ ທີ່ກວ້າງໃຫຍ່ ແລະ ເຢັນສະບາຍ, ພາໃຫ້ຫຼາຍຄົນຢາກໄປພັກຜ່ອນທ່ອງທ່ຽວໃນຍາມລາຕີທີ່ມີສີສັນພິເສດ. ພາຍໃນຕະຫຼາດກາງຄືນບຶງທາດຫຼວງ ຍັງມີອາຫານຫຼາກຫຼາຍຊະນິດໃຫ້ແຂກຄົນໄດ້ຮັບປະທານ, ພ້ອມກັບຟັງເພງທີ່ມ່ວນຊື່ນ, ເໝາະແກ່ການໄປພັກຜ່ອນກັບໝູ່ເພື່ອນ ຫຼັງຈາກເລີກວຽກງານຕ່າງໆ ຫຼື ຈະພາຄອບຄົວໄປທ່ຽວຫຼິ້ນ, ຮັບປະທານອາຫານຄ່ຳກໍມີບັນຍາກາດທີ່ດີ, ເປັນຕະຫຼາດທີ່ມີສີສັນສວຍງາມ, ຄ້າຍຄືກັບຕະຫຼາດກາງຄືນແຄມຂອງ. ດັ່ງນັ້ນ, ຖ້າຫາກທ່ານຢາກໄປປ່ຽນບັນຍາກາດ, ໄປສຳຜັດກັບອາກາດແຄມບຶງທີ່ກວ້າງໃຫຍ່, ກໍສາມາດພາຄອບຄົວໄປທ່ຽວຊົມໄດ້. ນອກຈາກອາກາດຈະປອດໂປ່ງເຢັນສະບາຍແລ້ວ, ຍັງຈະໄດ້ສຳຜັດກັບສີສັນໃໝ່ຂອງຕົວເມືອງນະຄອນຫຼວງວຽງຈັນ ທີ່ມີການພັດທະນາທາງດ້ານການທ່ອງທ່ຽວອີກດ້ວຍ. ກິດຈະກຳດັ່ງກ່າວໄດ້ຈັດຂຶ້ນໃນວັນທີ 3 ກຸມພາ 2026 ທີ່ໂຮງຮຽນ ມສ ວຽງຈັນ. ເຂົ້າຮ່ວມໃນງານຄັ້ງນີ້ມີຕາງໜ້າຈາກກະຊວງກະສິກຳ ແລະ ສິ່ງແວດລ້ອມ, ຜູ້ຕາງໜ້າສະຫະພາບເອີຣົບປະຈຳລາວ, ຕາງໜ້າຈາກອົງການເພື່ອການພັດທະນາ ແລະ ຮ່ວມມືປະເທດສະວິດເຊີແລນ, ພະແນກກະສິກຳ ແລະ ສິ່ງແວດລ້ອມນະຄອນຫຼວງວຽງຈັນ, ຜູ້ຕາງໜ້າສະຫະພາບເອີຣົບປະຈຳລາວ, ຄະນະອຳນວຍການ, ຄູອາຈານ, ນັກຮຽນໂຮງຮຽນ ມສ ວຽງຈັນ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ໃນພິທີ, ທ່ານ ບຸນເຖິງ ສອນວົງໄຊ ຫົວໜ້າສະມາຄົມຮ່ວມໃຈອາສາສະໝັກ ໄດ້ກ່າວເປີດງານວ່າ, ຈຸດປະສົງຂອງກິດຈະກຳເພື່ອສ້າງຄວາມເຂົ້າໃຈກ່ຽວກັບສະພາບບັນຫາຂີ້ເຫຍື້ອໃນນະຄອນຫຼວງວຽງຈັນ, ປຸກລະດົມໃຫ້ໄວໜຸ່ມເຫັນຄວາມສຳຄັນຂອງສິ່ງແວດລ້ອມ, ໂດຍສະເພາະບັນຫາຂີ້ເຫຍື້ອ. ຄາດຄະເນຜົນໄດ້ຮັບນັກຮຽນໄວໜຸ່ມມີຄວາມເຂົ້າໃຈກ່ຽວກັບຄວາມສຳຄັນຂອງການຄັດແຍກຂີ້ເຫຍື້ອຢູ່ຕົ້ນທາງ ແລະ ຜົນປະໂຫຍດຕໍ່ສິ່ງແວດລ້ອມ, ສາມາດຈັດຕັ້ງປະຕິບັດການແຍກຂີ້ເຫຍື້ອດ້ວຍຕົນເອງໄດ້, ໂດຍຜ່ານກິດຈະກຳການຮ້ອງເພງຂອງນັກຮ້ອງທີ່ເປັນອິນຟລູເອັນເຊີ, ການສົນທະນາກ່ຽວກັບບັນຫາຂີ້ເຫຍື້ອ ແລະ ວິທີທາງແກ້ໄຂ, ການນຳສະເໜີແນວຄວາມຄິດຂອງໄວໜຸ່ມໃນການແກ້ໄຂບັນຫາຂີ້ເຫຍື້ອໃນຕົວເມືອງ ແລະ ຊຸມຊົນ. ໃນພິທີຍັງໄດ້ຮັບຊົມວິດີໂອຜົນງານຂອງໄວໜຸ່ມ ແລະ ກິດຈະກຳຂອງໂຄງການການສະແດງເຕັ້ນເຄປັອບຂອງນັກຮຽນໂຮງຮຽນ ມສ ວຽງຈັນ, ເກມຖາມຕອບກ່ຽວກັບບັນຫາຂີ້ເຫຍື້ອ, ຮັບຊົມການຮ້ອງເພງຂອງນັກຮ້ອງຮັບເຊີນ, ເວທີສົນທະນາແລກປ່ຽນພາຍໃຕ້ຫົວຂໍ້ ໄວໜຸ່ມເພື່ອອະນາຄົດສີຂຽວ, ການນຳສະເໜີແນວຄວາມຄິດຂອງໄວໜຸ່ມໃນການແກ້ໄຂບັນຫາສິ່ງແວດລ້ອມ, ຂີ້ເຫຍື້ອ ແລະ ມົນລະພິດທາງອາກາດ ໃນໂຮງຮຽນ ຫຼື ຊຸມຊົນ ແລະ ຊົມການສະແດງນັກຮ້ອງຮັບເຊີນ, ພ້ອມທັງເນັ້ນເລື່ອງການແກ້ໄຂບັນຫາສິ່ງແວດລ້ອມ. ໂຄງການ SCP ລາວ ໄດ້ຮັບການສະໜັບສະໜູນທຶນຈາກສະຫະພາບເອີຣົບ ຫຼື EU ແລະ ອົງການເພື່ອການພັດທະນາ ແລະ ຮ່ວມມືປະເທດສະວິດເຊີແລນ ຫຼື SDC ເພື່ອສົ່ງເສີມການເຕີບໂຕທາງເສດຖະກິດທີ່ເປັນມິດຕໍ່ສິ່ງແວດລ້ອມໃນ ສປປ ລາວ. ໃນວັນທີ 2 ກຸມພາ 2026 ປະລິນຍາເອກ ນາງ ຈັນທະຄອນ ບົວລະພັນ ຮອງລັດຖະມົນຕີກະຊວງກະສິກຳ ແລະ ສິ່ງແວດລ້ອມ ພ້ອມດ້ວຍຄະນະ ລົງເຄື່ອນໄຫວຕິດຕາມການກໍ່ສ້າງຟື້ນຟູສ້ອມແປງຊົນລະປະທານຫ້ວຍເດື່ອ ເມືອງຫາດຊາຍຟອງ ແລະ ຫ້ວຍໝາກຮຽວ ເມືອງປາກງື່ມ ນະຄອນຫຼວງວຽງຈັນ ໂດຍການຕ້ອນຮັບຈາກຄະນະວິຊາການທີມງານໂຄງການທີ່ຮັບເໝົາກໍ່ສ້າງ. ການລົງເຄື່ອນໄຫວຕິດຕາມໃນຄັ້ງນີ້ ປະກອບມີສອງຈຸດຄື ຈຸດທີ 1 ແມ່ນສະຖານທີ່ກໍ່ສ້າງຫ້ວຍເດື່ອທີ່ຂຶ້ນກັບເມືອງຫາດຊາຍຟອງ, ເຊິ່ງທີມງານວິຊາການຜູ້ຮັບຜິດຊອບໄດ້ລາຍງານຄວາມຄືບໜ້າທີ່ໄດ້ຈັດຕັ້ງປະຕິບັດມາໄດ້ 65% ຂອງແຜນການ ແລະ ຈຸດທີ 2 ແມ່ນສະຖານທີ່ກໍ່ສ້າງຫ້ວຍໝາກຮຽວ, ເຊິ່ງປະຕິບັດໄດ້ 75% ຂອງແຜນການ ແລະ ເຊິ່ງໃນສອງຈຸດດັ່ງກ່າວນີ້ ແມ່ນຈະໃຫ້ສຳເລັດໃນເດືອນມີນາ 2026 ຕາມແຜນການທີ່ວາງໄວ້, ເຊິ່ງຜ່ານການຈັດຕັ້ງໃນໄລຍະຜ່ານມາເຫັນວ່າ ການກໍ່ສ້າງຂອງໂຄງການຂ້ອນຂ້າງມີຄວາມຫຍຸ້ງຍາກ, ເນື່ອງຈາກມີເສັ້ນທາງຜ່ານໂຄງການມີການສັນຈອນຢ່າງໜາແໜ້ນ, ສົ່ງຜົນໃຫ້ການກໍ່ສ້າງບໍ່ສະດວກເທົ່າທີ່ຄວນ, ການກໍ່ສ້າງບາງຈຸດເປັນເຂດຕ່ຳ ແລະ ຕິດກັບແມ່ນ້ຳຂອງ ເຮັດໃຫ້ມີນ້ຳຊຶມຂຶ້ນມາຈາກໃຕ້ພື້ນດິນ, ສົ່ງຜົນກະທົບຕໍ່ການກໍ່ສ້າງ. ຈາກນັ້ນ, ປະລິນຍາເອກ ນາງ ຈັນທະຄອນ ບົວລະພັນ ກໍໄດ້ຊີ້ນຳໃຫ້ບໍລິສັດທີ່ຮັບເໝົາກໍ່ສ້າງໃຫ້ສຳເລັດຕາມແຜນການທີ່ວາງໄວ້. ດ້ ແລະ ເນັ້ນໜັກໃຫ້ຈັດຫາວັດສະດຸອຸປະກອນທີ່ມານຳໃຊ້ເຂົ້າໃນການກໍ່ສ້າງໃຫ້ໄດ້ມາດຕະຖານຄຸນນະພາບ, ພ້ອມທັງຮັບປະກັນທາງດ້ານເຕັກນິກວິຊາການຢ່າງຄັກແນ່ ແລະ ຮັບປະກັນໃນ ພິທີຈັດຂຶ້ນໃນວັນທີ 2 ກຸມພາ 2026 ກົງກັບວັນຂຶ້ນ 15 ຄ່ຳ ເດືອນ 3 ລາວ ພ.ສ. 2568. ຝ່າຍພະສົງນຳໂດຍຍາທ່ານໃຫຍ່ ມະຫາຄຳມາ ປັນຍາວິຈິດ ຮອງປະທານອົງການພຸດທະສາສະໜາສຳພັນລາວສູນກາງ, ພະອາຈານ ວັນເພັນ ໄຊຍະສອນ ປະທານອົງການພຸດທະສາສະໜາສຳພັນລາວແຂວງຄຳມ່ວນ, ຝ່າຍຄາລະວາດນຳໂດຍທ່ານນາງ ປານີ ຢາທໍ່ຕູ້ ກຳມະການກົມການເມືອງສູນກາງພັກ, ຮອງປະທານປະເທດ, ທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ທ່ານ ໄຊຊະນະ ໂຄດພູທອນ ເລຂາພັກແຂວງ, ມີບັນດາທ່ານໃນອະດີດການນຳຂັ້ນສູນກາງ, ອະດີດການນຳຂັ້ນແຂວງ, ບັນດາທ່ານໃນຄະນະບໍລິຫານງານພັກແຂວງ, ປະທານຄະນະກຳມະການຈັດງານບຸນ, ຕະຫຼອດເຖິງພຸດທະສາສະນິກະຊົນເຂົ້າຮ່ວມຕັກບາດເປັນຈຳນວນຫຼາຍ. ກ່ອນເຂົ້າສູ່ພິທີກຳທາງສາສະໜາ, ຄະນະກຳມະການຈັດງານບຸນປີ 2026 ກໍໄດ້ມີການມອບຮູບຈຳລອງອົງພະສີໂຄດຕະບອງ, ຮູບຫຼຽນພະຍາສີໂຄດຕະບອງ, ຫຼຽນພະເຈົ້າໃຫຍ່ສີໂຄດ, ໃຫ້ກຽດມອບຂອງທີ່ລະນຶກແກ່ຄະນະການນຳຂັ້ນສູນກາງ, ຂັ້ນແຂວງ, ບັນດາເມືອງ, ບໍລິສັດຫ້າງຮ້ານ, ຜູ້ໃຫ້ການອຸປະຖຳ ຕະຫຼອດຮອດພໍ່ແມ່ປະຊາຊົນຜູ້ທີ່ມາຮ່ວມໃນງານບຸນຄັ້ງນີ້. ເຊິ່ງໃຫ້ກຽດມອບໂດຍຍາທ່ານໃຫຍ່ ມະຫາຄຳມາ ປັນຍາວິຈິດ. ຈາກນັ້ນ, ທ່ານ ໄຊຊະນະ ໂຄດພູທອນ ກໍໄດ້ໄຕ້ທຽນໄຊຖວາຍຄຸນພະລັດຕະນະໄຕ ເພື່ອໄຫວ້ພະຮັບສິນ, ຕັກບາດ, ຢາດນ້ຳ ແລະ ຖວາຍປັດໄຈໄຊຍະທານຕາມສັດທາ. ພາຍໃນງານ, ຄະນະກຳມະການຈັດງານບຸນ ລວມເຖິງພະສົງສາມະເນນ ຍັງໄດ້ມີການຮັບປັດໄຈ ແລະ ເຄື່ອງໄຊຍະທານຕ່າງໆ ເພື່ອມາປະຕິສັງຂອນພື້ນຖານໂຄງລ່າງພາຍໃນວັດພະທາດສີໂຄດຕະບອງ ແລະ ເປັນການຄ້ຳຊູພຸດທະສາສະໜາໃຫ້ຄົງຢູ່ຄູ່ກັບພຸດທະສາສະນິກະຊົນຕະຫຼອດໄປ. ສ່ວນໃນຕອນບ່າຍແມ່ນໄດ້ມີການຮັບຊົມການແຂ່ງຂັນກິລາບານສົ່ງຍິງຊາຍ ແລະ ກະຕໍ້ຊາຍ ປະເພດທີມທົ່ວໄປ ແລະ ທີມອາວຸໂສ ຮອບຊິງຊະນະເລີດ. ເຊິ່ງທີມບານສົ່ງຍິງເປັນການພົບກັນລະຫວ່າງຮ້ານລ້າງລົດເບວບິວ ແລະ ໂຮງຮຽນມິດຕະພາບຄຳມ່ວນກວາງບິງ. ທີມບານສົ່ງຊາຍເປັນການພົບກັນລະຫວ່າງຮ້ານລ້າງລົດເບວບິວ ແລະ ໄວລຸ້ນຂົວສາມ. ພ້ອມນີ້, ປະເພດກິລາກະຕໍ້ຊາຍທີມອາວຸໂສ ພົບກັນລະຫວ່າງທີມທະວັດໄຊ ແລະ ທີມຮ້ານອາຫານນາງຈອນ. ກະຕໍ້ຊາຍປະເພດທີມທົ່ວໄປ ເປັນການພົບກັນລະຫວ່າງທີມບ້ານມ່ວງຊຸມ ແລະ ທີມມີໄຊຂົນສົ່ງ. ສຳລັບຕອນຄ່ຳຄືນແມ່ນຈະໄດ້ມີການວຽນທຽນອ້ອມຮອບພຸດທະສິມມາ ແລະ ອົງພະທາດ, ພ້ອມທັງຮັບຊົມກິດຈະກຳຕ່າງໆພາຍໃນງານ. ພ້ອມນີ້, ໃນຕອນເຊົ້າຂອງວັນທີ 3 ກຸມພາ 2026 ກົງກັບມື້ແຮມ 1 ຄ່ຳ ເດືອນ 3 ລາວ ພ.ສ. 2568 ແມ່ນໄດ້ມີພິທີຕັກບາດຢູ່ເທິງບໍລິເວນຕີນຂອງພະທາດ ແລະ ຖວາຍ ພັດຕາຫານ ປັດໄຈໄຊຍະທານແດ່ພະສົງ ອັນເປັນສຳເລັດງານບຸນປີ 2026. ຫາ 7 ກຸມພາ. ພິທີຈັດຂຶ້ນໃນວັນທີ 2 ກຸມພາ 2026 ພາຍໃຕ້ການເປັນປະທານຂອງປະລິນຍາເອກ ປະເສີດ ສະຫວ່າງດີ ຫົວໜ້າສະຖາບັນຍຸຕິທຳແຫ່ງຊາດ, ມີຄູຝຶກຈາກກອງບັນຊາການທະຫານນະຄອນຫຼວງວຽງຈັນ, ກະຊວງປ້ອງກັນປະເທດ, ພະນັກງານ, ຄູອາຈານທີ່ຮັບຜິດຊອບ ແລະ ນັກສຶກສາເຂົ້າຮ່ວມ, ໂດຍຈັດຕັ້ງປະຕິບັດຕາມແຜນການຮຽນການສອນວິຊາສຶກສາພື້ນຖານປ້ອງກັນຕົວ ປະຈຳປີ 2025 ຫາ 2026 ນີ້ ເພື່ອເຮັດໃຫ້ນັກສຶກສາທຸກທ່ານໄດ້ເຊື່ອມຊຶມຢ່າງເລິກເຊິ່ງ ແລະ ໜັກແໜ້ນທາງດ້ານການເມືອງແນວຄິດ, ໃຫ້ຮູ້ແຈ້ງກ່ຽວກັບຄວາມໝາຍຄວາມສຳຄັນຂອງການຮຽນດ້ານສິລະປະຍຸດ, ຍຸດທະວິທີ ແລະ ລະບຽບວິໄນຢ່າງເຂັ້ມງວດ, ຮູ້ຈັກນຳໃຊ້ທ່າຈັງຫວະ, ບາດກ້າວຂອງການກະທຳ ແລະ ຮູ້ຈັກນຳໃຊ້ອາວຸດ, ລູກກະສຸນ, ລະບົບທັນສະໄໝ, ແມ່ນພາຫະນະອັນແຫຼມຄົມທີ່ພັກລັດມອບໝາຍໃຫ້ມີຄວາມຮັບປະກັນ ແລະ ຄວາມປອດໄພໃຫ້ໄດ້ 100 ສ່ວນຮ້ອຍ. ເຊິ່ງການຮຽນການສອນຄັ້ງນີ້ມີສອງພາກຄື ພາກທິດສະດີ ແລະ ພາກປະຕິບັດຕົວຈິງ, ເຊິ່ງໄດ້ກຳນົດເວລາທັງໝົດ 6 ວັນ, ມີຈຳນວນພົນນັກຮຽນທັງໝົດ 480 ຄົນ, ຍິງ 128 ຄົນ. ໃນໂອກາດນີ້, ປະລິນຍາເອກ ປະເສີດ ສະຫວ່າງດີ ຍັງໄດ້ຮຽກຮ້ອງໃຫ້ນັກສຶກສາທຸກຄົນຕ້ອງຕັ້ງໜ້າໃຊ້ຄວາມພະຍາຍາມເຂົ້າສຶກສາຮ່ຳຮຽນໃຫ້ໄດ້ຮັບຜົນດີ, ມີຄຸນນະພາບສູງ, ໄດ້ປະກອບສ່ວນເຂົ້າໃນວຽກງານປ້ອງກັນຊາດ ແລະ ຕ້ອງໄດ້ປະຕິບັດຕາມບົດຮຽນເຈັດຈັງຫວະພື້ນຖານ ແລະ ຮູ້ເຈັດລະບອບ 18 ວຽກຂອງກອງທັບຢ່າງເຂັ້ມງວດ. ພິທີມອບຮັບຢ່າງເປັນທາງການ ໂຮງງານບຳບັດນ້ຳເປື້ອນນະຄອນຫຼວງວຽງຈັນ ແລະ ລະບົບສາຍທໍ່ສົ່ງນ້ຳເປື້ອນດ້ວຍເຕັກໂນໂລຊີການບຳບັດ 26,000 ແມັດກ້ອນຕໍ່ວັນ ແລະ ໂຄງສ້າງທີ່ຮອງຮັບໄດ້ 52,000 ແມັດກ້ອນຕໍ່ວັນ ໂດຍທຶນກູ້ຢືມບໍ່ມີດອກເບ້ຍ ແຕ່ມີເງື່ອນໄຂຈາກລັດຖະບານ ແລະ ປະຊາຊົນຮົງກາລີ ໄດ້ຈັດຂຶ້ນໃນວັນທີ 4 ກຸມພາ 2026 ນີ້ ທີ່ບ້ານຂາມງອຍ ເມືອງໄຊເສດຖາ ນະຄອນຫຼວງວຽງຈັນ ເປັນກຽດເຂົ້າຮ່ວມຂອງທ່ານ ອາດສະພັງທອງ ສີພັນດອນ ເຈົ້າຄອງນະຄອນຫຼວງວຽງຈັນ, ມີລັດຖະມົນຕີກະຊວງການຕ່າງປະເທດ ແລະ ການຄ້າຮົງກາລີ ພ້ອມດ້ວຍພາກສ່ວນທີ່ກ່ຽວຂ້ອງເຂົ້າຮ່ວມ. ທ່ານ ບຸນຍະວັດ ນີລະໄຊ ຫົວໜ້າພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ໄດ້ຂຶ້ນຜ່ານບົດລາຍງານວ່າ ໂຄງການບຳບັດນ້ຳເປື້ອນນະຄອນຫຼວງວຽງຈັນ ໄດ້ຮັບງົບປະມານກູ້ຢືມບໍ່ມີດອກເບ້ຍ ຈາກລັດຖະບານຮົງກາລີ, ເຊິ່ງລັດຖະບານລາວໄດ້ອະນຸມັດໃຫ້ກະຊວງການເງິນເຊັນສັນຍາເງິນກູ້ຢືມບໍ່ມີດອກເບ້ຍ ແຕ່ມີເງື່ອນໄຂກັບທະນາຄານ ເພື່ອການສົ່ງອອກນຳເຂົ້າຮົງກາລີ, ມູນຄ່າການກູ້ຢືມ 100 ລ້ານໂດລາສະຫະລັດ ແລະ ອົງການປົກຄອງນະຄອນຫຼວງວຽງຈັນ ໄດ້ເຊັນສັນຍາທາງດ້ານການຄ້າກັບສະມາຄົມໂຄງການນ້ຳຮົງກາລີ-ລາວ ໂດຍແມ່ນບໍລິສັດລາວໂປຣເຈັກ. ໂຄງການແມ່ນມີກຳນົດເວລາການຈັດຕັ້ງປະຕິບັດ 4 ປີ ແລະ ໄດ້ມີການຕໍ່ສັນຍາການຄ້າ ແລະ ສັນຍາເງິນກູ້ຢືມເພີ່ມຕື່ມມາຮອດເດືອນມີນາ 2026. ການກໍ່ສ້າງຂະຫຍາຍໂຄງການບຳບັດນ້ຳເປື້ອນເພີ່ມຕື່ມ ດ້ວຍຄວາມອາດສາມາດບຳບັດນ້ຳເປື້ອນໄດ້ 26,000 ແມັດກ້ອນຕໍ່ວັນ, ສ່ວນໂຄງສ້າງແມ່ນສາມາດຮັບໄດ້ 52,000 ແມັດກ້ອນຕໍ່ວັນ, ໄດ້ເລີ່ມລົງມືກໍ່ສ້າງໃນຕົ້ນປີ 2023 ເຊິ່ງມີສາມອົງປະກອບຫຼັກຄື ກໍ່ສ້າງໂຮງງານບຳບັດນ້ຳເປື້ອນ ພ້ອມດ້ວຍເຕັກໂນໂລຊີການກໍ່ສ້າງ, ຕິດຕັ້ງລະບົບສາຍທໍ່ຮັບນ້ຳເປື້ອນຈາກຕົວເມືອງ, ພື້ນທີ່ຮັບນ້ຳເປື້ອນຮ່ອງແກດ້ວຍທໍ່ HDPE ຟີ 400 ມິລລີແມັດ, ໄຫຼຕາມແຮງໂນ້ມຖ່ວງ, ມີຄວາມຍາວ 7,369 ແມັດ ແລະ ທໍ່ HDPE ຟີ 800 ມິລລີແມັດ, ໄຫຼດ້ວຍແຮງດັນສູງ, ມີຄວາມຍາວ 7,142 ແມັດ. ການກໍ່ສ້າງສະຖານີສູບສົ່ງນ້ຳເປື້ອນຈາກຕົວເມືອງເກົ້າຈຸດ. ການສຳຫຼວດອອກແບບ ແລະ ກໍ່ສ້າງ ແມ່ນບໍລິສັດລາວໂປຣເຈັກເປັນເຈົ້າການທັງໝົດໃນການຈັດຫາບັນດາບໍລິສັດ, ເຊິ່ງມີບໍລິສັດອອກແບບ KC, ບໍລິສັດທີ່ປຶກສາ QZRT ແລະ ບໍລິສັດໄພສະຄອນລາວ, ບໍລິສັດກໍ່ສ້າງພາຍໃນແມ່ນບໍລິສັດ SPS ແລະ ບໍລິສັດຕ່າງປະເທດຈຳນວນໜຶ່ງ. ພະແນກໂຍທາທິການ ແລະ ຂົນສົ່ງນະຄອນຫຼວງວຽງຈັນ ແລະ ຄະນະກຳມະການຈາກພາກສ່ວນທີ່ກ່ຽວຂ້ອງມີພາລະບົດບາດ ຕິດຕາມກວດກາໃຫ້ໄປຕາມມາດຕະຖານເຕັກນິກທີ່ກຳນົດໄວ້, ອຳນວຍຄວາມສະດວກ ແລະ ຊຸກຍູ້ໃຫ້ວຽກງານໄປຕາມແຜນການທີ່ກຳນົດໄວ້. ການກໍ່ສ້າງແມ່ນປະຕິບັດຕາມມາດຕະຖານ EU. ການຜະລິດຊິ້ນສ່ວນວັດຖຸອຸປະກອນເຄື່ອງຈັກເຕັກໂນໂລຊີຕ່າງໆ ແມ່ນນຳເຂົ້າຈາກປະເທດຮົງກາລີ. ການກໍ່ສ້າງໂຮງງານບຳບັດນ້ຳເປື້ອນແມ່ນໃຊ້ລະບົບ Moving Bed Bioreactor ໂດຍມີການອອກແບບກໍ່ສ້າງມີເຈັດອົງປະກອບຄື ໜຶ່ງ ອາຄານອ່າງດັກຂີ້ເຫຍື້ອ ແລະ ກອງຊາຍ, ອາຄານອ່າງບຳບັດນ້ຳເປື້ອນ, ອາຄານອ່າງປັບຄວາມຂຸ້ນຂອງຕະກອນສອງອາຄານ, ອາຄານແຍກຕະກອນ, ອ່າງຂ້າເຊື້ອດ້ວຍລັງສີ UV, ອາຄານຕາກແຫ້ງຕະກອນສອງອາຄານ, ອາຄານຫ້ອງການ, ຫ້ອງທົດລອງ. ໂຄງສ້າງຂອງອ່າງບຳບັດສາມາດຮອງຮັບການບຳບັດໄດ້ 52,000 ແມັດກ້ອນຕໍ່ວັນ, ໝາຍຄວາມວ່າໂຮງງານບຳບັດນ້ຳເປື້ອນສາມາດຕິດຕັ້ງເຕັກໂນໂລຊີເພື່ອຂະຫຍາຍໄດ້ຕື່ມອີກ 26,000 ແມັດກ້ອນຕໍ່ວັນ. ມາຮອດປັດຈຸບັນ, ການກໍ່ສ້າງທີ່ເປັນໜ້າວຽກຕົ້ນຕໍຫຼັກແມ່ນສຳເລັດ 99 ສ່ວນຮ້ອຍ, ຍັງເຫຼືອແຕ່ວຽກເກັບບາງໜ້າວຽກ ແລະ ວຽກກະກຽມເອກະສານເພື່ອມອບຮັບຢ່າງເປັນທາງການໃນກາງເດືອນມີນາ 2026 ນີ້ ແລະ ໂຄງການຍັງຈະໄດ້ສືບຕໍ່ຮັບປະກັນ 18 ເດືອນ. ໂອກາດນີ້, ທ່ານ ອາດສະພັງທອງ ສີພັນດອນ ກໍໄດ້ກ່າວມີຄຳເຫັນຕໍ່ພິທີ ໂດຍໄດ້ສະແດງຄວາມຂອບໃຈ ແລະ ຮູ້ບຸນຄຸນມາຍັງລັດຖະບານຮົງກາລີ ທີ່ເຫັນໄດ້ຄວາມສຳຄັນຂອງວຽກງານການຄຸ້ມຄອງບໍລິຫານຈັດການນ້ຳຢູ່ນະຄອນຫຼວງວຽງຈັນ ແລະ ຫວັງຢ່າງຍິ່ງວ່າ ລັດຖະບານຮົງກາລີ, ໂດຍສະເພາະແມ່ນນະຄອນຫຼວງບູດາເປດ ເຊິ່ງເປັນນະຄອນມິດຕະພາບຂອງນະຄອນຫຼວງວຽງຈັນ ຈະສືບຕໍ່ເພີ່ມທະວີການຊ່ວຍເຫຼືອ ແລະ ການຮ່ວມມືໃນຫຼາຍຂົງເຂດວຽກງານອື່ນໆອີກ, ໂດຍສະເພາະໃນວຽກງານຂະຫຍາຍລະບົບນ້ຳປະປາຢູ່ນະຄອນຫຼວງວຽງຈັນ ເພື່ອເປັນການເພີ່ມສາຍພົວພັນ ແລະ ມິດຕະພາບແຫ່ງການຮ່ວມມືໃຫ້ຫຼາຍຂຶ້ນຕື່ມ, ພ້ອມທັງຕີລາຄາສູງຕໍ່ຜົນສຳເລັດຂອງໂຄງການ. ນີ້ແມ່ນຟາມອະນຸວົງ ຫຼື ຫຼາຍຄົນມັກເວົ້າກັນວ່າ ສວນສັດຫຼັກ 21 ເຊິ່ງຕັ້ງຢູ່ເມືອງໄຊທານີ ນະຄອນຫຼວງວຽງຈັນ. ປັດຈຸບັນພວມເປັນທີ່ໜ້າສົນໃຈຂອງນັກທ່ອງທ່ຽວ, ໂດຍສະເພາະລູກຫຼານເດັກນ້ອຍແມ່ນມັກຫຼາຍ, ເພາະມີກວາງເປັນຈຳນວນຫຼາຍໃຫ້ໄດ້ທ່ຽວຊົມ, ເຊິ່ງປັດຈຸບັນມີທັງໝົດ 100 ກວ່າໂຕ ແລະ ໃນເວລາທີ່ພວກເຮົາຍ່າງໄປໃກ້, ກວາງຈະຍ່າງມາຫາ, ຊຶ່ງສາມາດໃຫ້ອາຫານພວກມັນໄດ້. ສິ່ງປະທັບໃຈທີ່ສຸດອີກຢ່າງໜຶ່ງ ແມ່ນເວລາທີ່ພວກເຮົາຍ່າງຫຼິ້ນຢູ່ໃນຟາມ ຫຼື ກິນອາຫານຢູ່, ແມ່ນຈະມີກວາງ ແລະ ກະຕ່າຍ ພ້ອມນົກກະຈອກເທດ ຈະຍ່າງເຂົ້າມາຫາພວກເຮົາ, ມາໃຫ້ເດັກນ້ອຍໄດ້ຢອກຫຼິ້ນຢ່າງມ່ວນຊື່ນ, ເນື່ອງຈາກວ່າເພິ່ນບໍ່ໄດ້ຂັງໄວ້ໃນຄອກ, ແຕ່ລ້ຽງແບບປ່ອຍໄປຕາມທຳມະຊາດ, ເຮັດໃຫ້ສັດໄດ້ຍ່າງໄປມາຢູ່ພາຍໃນຟາມທີ່ມີຂະໜາດກວ້າງຂວາງ ແລະ ເພື່ອໃຫ້ນັກທ່ອງທ່ຽວໄດ້ສຳຜັດກັບສັດຊະນິດຕ່າງໆຢ່າງໃກ້ຊິດ, ສົມກັບວ່າໄດ້ມາທ່ຽວສວນສັດແທ້ໆ. ຊຶ່ງເດັກນ້ອຍແມ່ນມັກຫຼາຍທີ່ສຸດ, ເພາະໄດ້ຈັບໂຕກວາງ ແລະ ນົກກະຈອກເທດແບບໂຕເປັນໆ ແລະ ຍັງໄດ້ຫຍອກກັບໂຕກະຕ່າຍນຳອີກ. ນອກຈາກນີ້ແລ້ວ, ພາຍໃນຟາມກໍຈະມີລົດນຳທ່ຽວ ພາພວກເຮົາເລາະຊົມສວນທີ່ກວ້າງຂວາງ, ພາໄປໃຫ້ອາຫານກວາງ, ອາຫານປາ ແລະ ນົກຍູງທີ່ພວມລ້ຽງຢູ່ພາຍໃນຟາມອີກດ້ວຍ. ເມື່ອເວົ້າເຖິງແຂວງຄຳມ່ວນ, ຖືວ່າເປັນອີກແຂວງໜຶ່ງທີ່ມີແຫຼ່ງທ່ອງທ່ຽວທາງທຳມະຊາດ, ປະຫວັດສາດ ແລະ ວັດທະນະທຳຫຼາຍແຫ່ງ ຢູ່ລະດັບແຖວໜ້າຂອງປະເທດທີ່ດຶງດູດ ແລະ ເຊີນຊວນນັກທ່ອງທ່ຽວຈາກທັງພາຍໃນ ແລະ ຕ່າງປະເທດ ເດີນທາງໄປທ່ຽວຊົມເປັນຈຳນວນຫຼາຍໃນແຕ່ລະປີ. ທີ່ສຳຄັນຍັງເປັນແຂວງທີ່ຕັ້ງຢູ່ຈຸດຍຸດທະສາດສຳຄັນ ເນື່ອງຈາກມີຊາຍແດນເຂົ້າອອກຕິດກັບສອງປະເທດຄື ສາທາລະນະລັດສັງຄົມນິຍົມຫວຽດນາມ ແລະ ລາຊະອານາຈັກໄທ, ເຮັດໃຫ້ການເດີນທາງສະດວກສະບາຍ, ຈຶ່ງເຮັດໃຫ້ແຂວງຄຳມ່ວນກາຍເປັນອີກແຂວງໜຶ່ງ ທີ່ມີນັກທ່ອງທ່ຽວຂ້າມມາທ່ຽວຊົມເປັນຈຳນວນຫຼາຍ, ເນື່ອງຈາກມີນັກທ່ອງທ່ຽວເພີ່ມຂຶ້ນ, ທາງແຂວງກໍມີການສ້າງກິດຈະກຳຫຼາຍຢ່າງ ແລະ ພັດທະນາແຫຼ່ງທ່ອງທ່ຽວທາງທຳມະຊາດ ໃຫ້ທ່ຽວໄດ້ສະດວກສະບາຍຂຶ້ນ, ຄືກັບແຫຼ່ງທ່ອງທ່ຽວບຶງໜອງເທົາ ແລະ ຖ້ຳປາເຊື່ອມ ທີ່ເປັນແຫຼ່ງທ່ອງທ່ຽວທີ່ອຸດົມສົມບູນໄປດ້ວຍທຳມະຊາດທີ່ສວຍສົດງົດງາມ, ມີສັດນ້ຳສັດປ່າຫຼາຍຊະນິດ, ຕັ້ງຢູ່ບ້ານນາຂ້າງ ເມືອງທ່າແຂກ ແຂວງຄຳມ່ວນ. ອອກໄປທາງທິດຕາເວັນອອກປະມານ 17 ກິໂລແມັດ ທີ່ໄດ້ຖືກພັດທະນາຈາກບໍລິສັດເອກະຊົນລາວ ໃນມູນຄ່າ 3 ລ້ານໂດລາ ແລະ ເປີດຮັບນັກທ່ອງທ່ຽວແຕ່ຕົ້ນປີ 2025. ຜ່ານມາ, ແຫຼ່ງທ່ອງທ່ຽວແຫ່ງນີ້ມີເນື້ອທີ່ເຂດພັດທະນາ 9.89 ເຮັກຕາ ແລະ ເນື້ອທີ່ເຂດອະນຸລັກ 404 ເຮັກຕາ. ໃນນີ້ປະກອບມີຫຼາຍກິດຈະກຳການທ່ອງທ່ຽວເຊັ່ນ ກິດຈະກຳຂີ່ເຮືອ, ຍ່າງປ່າ, ຈຸດຊົມວິວທິວທັດ, ຍ່າງຂົວທ່ຽວຊົມພາຍໃນຖ້ຳ ທີ່ມີຫີນງອກຫີນຍ້ອຍ, ມີຄວາມສວຍງາມຢ່າງໜ້າອັດສະຈັນໃຈ ແລະ ມີກິດຈະກຳອື່ນໆທີ່ຫຼາກຫຼາຍ. ເຊິ່ງນັບຕັ້ງແຕ່ມື້ເປີດໃຫ້ບໍລິການນັກທ່ອງທ່ຽວໄດ້ເຂົ້າມາທ່ຽວຊົມ ນັບແຕ່ເດືອນພຶດສະພາ 2025 ເປັນຕົ້ນມາ, ແມ່ນໄດ້ຮັບການຕ້ອນຮັບຈາກນັກທ່ອງທ່ຽວທັງພາຍໃນ ແລະ ຕ່າງປະເທດໄດ້ເປັນຢ່າງດີ. ໂດຍສະເພາະໃນວັນປົກກະຕິຈະມີນັກທ່ອງທ່ຽວປະມານ 100 ກວ່າຄົນ, ສ່ວນໃນວັນພັກຜ່ອນເສົາອາທິດ ແມ່ນຈະມີນັກທ່ອງທ່ຽວຫຼາຍຂຶ້ນສະເລ່ຍປະມານ 300 ຫາ 500 ຄົນຕໍ່ວັນ. ອົງການພຸດທະສາສະໜາສຳພັນແຫ່ງສາທາລະນະລັດປະຊາທິປະໄຕປະຊາຊົນລາວ ຖະແຫຼງຜົນສຳເລັດການຈັດງານມະຫາກຸສົນຍິ່ງໃຫຍ່ລະດັບຊາດ ຄື ບຸນສະຫຼອງພະໄຕປິດົກລາວ, ພິທີຫົດສົງມະຫາເຖລາພິເສກ ປະທານສູນກາງອົງການພຸດທະສາສະໜາສຳພັນລາວອົງທີ 7, ຫົດສົງເຖລາພິເສກຄະນະສົງທີ່ຈັດທຳພະໄຕປິດົກລາວ ແລະ ສະຫຼອງເປີດອາຄານສຳນັກງານປະທານສົງສູນກາງອົງການພຸດທະສາສະໜາສຳພັນລາວຫຼັງໃໝ່ ແມ່ນໄດ້ສຳເລັດລົງດ້ວຍຜົນສຳເລັດອັນຈົບງາມ ໃນລະຫວ່າງວັນທີ 26 ຫາ 31 ມັງກອນທີ່ຜ່ານມາ, ໂດຍການເຂົ້າຮ່ວມຖະແຫຼງຂ່າວຂອງພະອາຈານອະທິປະໄຕ ໄມຕີຈິດ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າຫ້ອງການບໍລິຫານງານສູນກາງອົງການພຸດທະສາສະໜາສຳພັນລາວ, ພະອາຈານບຸນທະວີ ປະສິດທິສັກ ຮອງປະທານສູນກາງອົງການພຸດທະສາສະໜາສຳພັນລາວ, ຫົວໜ້າກຳມາທິການສາທາລະນຸປະການ ແລະ ທ່ານຮອງຫົວໜ້າພະແນກວັດທະນະທຳ ແລະ ການທ່ອງທ່ຽວນະຄອນຫຼວງວຽງຈັນ. ໃນນີ້ ພະອາຈານໃຫຍ່ອະທິປະໄຕ ໄມຕີຈິດ ໄດ້ກ່າວວ່າ ງານມະຫາກຸສົນຍິ່ງໃຫຍ່ລະດັບຊາດ ໄດ້ເລີ່ມຕົ້ນຂຶ້ນໃນມື້ວັນທີ 26 ມັງກອນ ດ້ວຍມີພິທີແຫ່ພະໄຕປິດົກລາວ ຈາກສວນເຈົ້າຟ້າງຸ່ມສູ່ເດີ່ນພະທາດຫຼວງ ໂດຍມີຂະບວນລົດທີ່ປະດັບປະດາຢ່າງຈົບງາມ, ລວມມີຂະບວນພະພຸດທະຮູບ ແລະ ພະໄຕປິດົກ 90 ຫົວ, ເຊິ່ງໄດ້ສະທ້ອນໃຫ້ເຫັນເຖິງຄວາມສາມັກຄີຂອງປວງຊົນລາວບັນດາເຜົ່າ ທີ່ຮ່ວມກັນນຸ່ງຊຸດປະຈຳເຜົ່າ ເດີນຂະບວນຢ່າງສະຫງ່າງາມ ເພື່ອນ້ອມຮັບເອົາພະທຳຄຳສອນອັນບໍລິສຸດຂອງພະສຳມາສຳພຸດທະເຈົ້າເປັນຄັງບັນຍາຍ ແລະ ຫຼັກໄຊໃນການດຳເນີນຊີວິດ. ນັບແຕ່ວັນທີ 27 ຫາວັນທີ 29 ມັງກອນ, ພຸດທະສາສະນິກະຊົນໄດ້ຮ່ວມກັນສູດສາທະຍາຍພະໄຕປິດົກລາວຕະຫຼອດທັງວັນ. ຈຸດເດັ່ນຂອງພິທີແມ່ນການປາຖະກະຖາທຳໃນຕອນຄ່ຳຂອງມື້ວັນທີ 29 ມັງກອນ ໂດຍພະອາຈານມະຫາອຸດອນ ອະນຸດຕະໂຣ ຫົວໜ້າຜູ້ຈັດທຳພະໄຕປິດົກລາວ ທີ່ໄດ້ເນັ້ນໜັກເຖິງຄຸນຄ່າຂອງພະໄຕປິດົກ ໃນຖານະຮາກຖານທາງຈິລິຍະທຳ ແລະ ວັດທະນະທຳທີ່ຫຼໍ່ຫຼອມຈິດໃຈຄົນລາວ ໃຫ້ມີຄວາມເມດຕາ ແລະ ສາມັກຄີ. ສ່ວນໃນວັນທີ 30 ກໍໄດ້ມີພິທີຫົດສົງເຖລະພິເສກ ຖວາຍນາມະຍົດແກ່ພະສົງ 13 ອົງ ເຊິ່ງເປັນຄະນະຈັດທຳພະໄຕປິດົກລາວ ເພື່ອເປັນການຍົກຍ້ອງສັນລະເສີນຜົນງານອັນໃຫຍ່ຫຼວງໃນການຮຽບຮຽງຄຳສອນ. ພ້ອມນັ້ນຍັງໄດ້ມີພິທີຍົກຍອດສໍຟ້າອາຄານສຳນັກງານອົງການພຸດທະສາສະໜາສຳພັນລາວຫຼັງໃໝ່ ເພື່ອຄວາມເປັນສິລິມົງຄຸນ. ສ່ວນໃນວັນທີ 31 ມັງກອນ ໄດ້ມີພິທີຫົດສົງມະຫາເຖລະພິເສກ ສະຖາປະນາພະອາຈານໃຫຍ່ ມະຫາເວດ ມະເສໄນ ຂຶ້ນດຳລົງຕຳແໜ່ງເປັນປະທານສູນກາງອົງການພຸດທະສາສະໜາສຳພັນ ແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ອົງທີ 7. ພະອາຈານໃຫຍ່ໄດ້ຮັບຄຳຊົມເຊີຍຢ່າງສູງສົ່ງ ໃນຖານະຜູ້ນຳພາທີ່ມີສີລາຈາລິວັດອັນງົດງາມ ແລະ ເປັນກຳລັງຫຼັກໃນການສ້າງສາພັດທະນາວົງການສົງລາວ. ນອກນີ້ຍັງໄດ້ເປີດອາຄານສຳນັກງານປະທານສົງສູນກາງຫຼັງໃໝ່ຢ່າງເປັນທາງການ. ຂໍອະນຸໂມທະນາຄວາມຂອບໃຈມາທາງການນຳພາກລັດ, ພະນະທ່ານນາຍົກລັດຖະມົນຕີ, ພະນະທ່ານປະທານສູນກາງແນວລາວສ້າງຊາດ, ການນຳພາກລັດຂັ້ນນະຄອນຫຼວງ, ການຈັດຕັ້ງເຈົ້າໜ້າທີ່ບ້ານເມືອງທີ່ຮັກສາຄວາມປອດໄພຮຽບຮ້ອຍຕະຫຼອດໄລຍະ 6 ຄືນ 7 ມື້ ໃນການດູແລຄວາມປອດໄພໃຫ້ກັບວຽກງານສະເຫຼີມສະຫຼອງດັ່ງກ່າວໄດ້ຢ່າງສົມບູນແບບ ໂດຍບໍ່ມີເຫດໄພທັງຫຼາຍ. ຂອບໃຈທຸກພາກສ່ວນ, ພິເສດຂອບໃຈຄອບຄົວການນຳ, ຍາປ້າໃຫຍ່, ພັນລະຍາປະທານປະເທດ, ຍາປ້າພັນລະຍານາຍົກລັດຖະມົນຕີ ພ້ອມດ້ວຍຄອບຄົວການນຳຂັ້ນສູນກາງ, ຂັ້ນທ້ອງຖິ່ນ ທີ່ຕະຫຼອດເຖິງຫ້າງຮ້ານທຸລະກິດການງານທີ່ໄດ້ໃຫ້ການສະໜັບສະໜູນທາງດ້ານວຽກງານ, ທາງດ້ານຈະຕຸປັດໄຈໃນການສະໜັບສະໜູນງານດັ່ງກ່າວນີ້ ໃຫ້ໄດ້ຮັບຜົນສຳເລັດໄດ້ໂດຍດີ. ຂອບໃຈມາຍັງພໍ່ແມ່ປະຊາຊົນລາວບັນດາເຜົ່າ ທີ່ໄດ້ໃຫ້ຄວາມສົນໃຈ, ໃຫ້ການຮ່ວມມືເຂົ້າຮ່ວມໃນງານພິທີຢ່າງແໜ້ນໜາຜາຄັ່ງເນາະ, ໂດຍສະເພາະແມ່ນພິທີການແຫ່ພະໄຕປິດົກ, ພິທີການຫົດສົງເຖລະພິເສກ ແລະ ພິທີການສະເຫຼີມສະຫຼອງກຸຕິປະທານສົງ ຖືວ່າເປັນມວນຊົນສັດທາ, ມະຫາສັດທາອັນແຮງກ້າໃນຮີດຄອງປະເພນີ ແລະ ວັດທະນະທຳອັນດີງາມ ແລະ ຄຳສອນໃນບໍວອນພະພຸດທະສາສະໜາ. ຂອບໃຈພິເສດສື່ມວນຊົນທຸກພາກສ່ວນທີ່ໄດ້ປະກອບສ່ວນໃນການໂຄສະນາປະຊາສຳພັນຕັ້ງແຕ່ກ່ອນມື້ເລີ່ມງານ ຕະຫຼອດໃນໄລຍະກຳລັງເລີ່ມງານ, ກຳລັງດຳເນີນງານ ແລະ ຕະຫຼອດມາເຖິງປັດຈຸບັນເນາະ. ຫວັງວ່າບັນດາທ່ານທັງຫຼາຍສື່ມວນຊົນທັງແປດພາກສ່ວນທີ່ເຂົ້າຮ່ວມໃນມື້ນີ້ ຈະໄດ້ກະຈາຍຂ່າວທາງໂທລະພາບ, ທາງສື່ອອນລາຍ, ໂຊຊຽວທັງຫຼາຍທີ່ເປັນສາຍຂ່າວຂອງບັນດາທ່ານ ໄດ້ໃຫ້ແກ່ປະຊາຊົນລາວບັນດາເຜົ່າ ຕະຫຼອດເຖິງປະຊາຊົນລາວຢູ່ຕ່າງປະເທດ ແລະ ພີ່ນ້ອງທັງຢູ່ຕ່າງປະເທດທີ່ສາມາດຮັບຮູ້ສື່ຂອງ ສປປ ລາວ ຂອງພວກເຮົາໄດ້ ກະຊິກະຈອນກະຈາຍໄປເປັນພາບປະຫວັດສາດອັນດີງາມ, ອັນຈົບງາມຂອງພວກເຮົາ. ຂໍຂອບໃຈຫຼາຍໆ. ໃນທີ່ສຸດນີ້ກໍຂໍອຳນວຍໄຊອວຍພອນ ຖວາຍພອນແດ່ພະອາຈານປະທານສົງ ທີ່ປຶກສາ ມະຫາເຖລານຸເຖລະ ພະອາຈານທັງ 13 ອົງທີ່ໄດ້ເມດຕາກວດແກ້ ໄດ້ຈົນໄດ້ຈັດພິມພະໄຕປິດົກ ໄດ້ມາສູດສາທະຍາຍ, ນຳພາສູດສາທະຍາຍໄດ້ສຳເລັດນະ. ອວຍພອນໃຫ້ແກ່ການນຳພາກລັດ, ຄອບຄົວການນຳພາກລັດ, ປະຊາຊົນລາວບັນດາເຜົ່າ, ການຈັດຕັ້ງເຈົ້າໜ້າທີ່ບ້ານເມືອງທີ່ກ່ຽວຂ້ອງທຸກພາກສ່ວນ, ປະຊາຊົນລາວບັນດາເຜົ່າທຸກທ່ານ ໃຫ້ມີແຕ່ຄວາມສຸກຄວາມຈະເລີນ, ຫາຍທຸກຫາຍໂສກຫາຍໂລກຫາຍໄພ, ປາດຖະໜາສິ່ງໜຶ່ງປະການໃດ ເປັນໄປໂດຍຊອບປະກອບດ້ວຍທຳ, ຂໍຈົ່ງນຳມາເຊິ່ງຄວາມສຳເລັດ, ສຳເລັດ, ສຳເລັດຕາມຄວາມມາດປາດຖະໜາ. ຈັດຕາໂຣ ທຳມາ ວັດທັນຕິ ອາຍຸ ວັນໂນ ສຸຂັງ ພະລັງ ທຸກອາດທຸກອົງ ທຸກທ່ານທຸກຄົນ ຕະຫຼອດໄປແດ່ກໍຂ້າເທີນ. ຂໍນະມັດສະການ ແລະ ຈະເລີນພອນ. ຜົນສຳເລັດຂອງງານໃນຄັ້ງນີ້ບໍ່ພຽງແຕ່ເປັນການສະຫຼອງຜົນງານທາງດ້ານວັດຖຸ ແລະ ຄຳສອນເທົ່ານັ້ນ, ແຕ່ແມ່ນການຢືນຢັນເຖິງຄວາມເຂັ້ມແຂງຂອງພະພຸດທະສາສະໜາໃນລາວ ທີ່ເປັນທີ່ເພິ່ງພາທາງຈິດໃຈ ແລະ ເປັນຄັງປັນຍາຄູ່ກັບຊາດລາວຕະຫຼອດໄປ. ຄວາມໝາຍຄວາມສຳຄັນໃນການເຮັດພິທີແຫ່ໜັງສືຄຳພີພະໄຕປິດົກນີ້ ແມ່ນມີຄວາມໝາຍຄວາມສຳຄັນຢ່າງເລິກເຊິ່ງ, ເຊິ່ງຈຳເປັນທີ່ຈະຕ້ອງໄດ້ເຮັດ. ນັ້ນກໍຄືວ່າ ສູນກາງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ໄດ້ຈັດສ້າງໜັງສືຄຳພີພະໄຕປິດົກເປັນເວລາຫຼາຍປີ, 10 ກວ່າປີ ຈັ່ງຄ່ອຍສຳເລັດ ແລະ ຖືວ່າເປັນຄຳພີພະໄຕປິດົກທີ່ສົມບູນແບບຊຸດທຳອິດຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວ ແລະ ຂອງສາທາລະນະລັດປະຊາທິປະໄຕປະຊາຊົນລາວ. ເມື່ອເຮົາຈັດສ້າງໄດ້ສຳເລັດແລ້ວ, ເຮົາຈະມີພິທີສະເຫຼີມສະຫຼອງ, ເອີ້ນວ່າສົມໂພດ. ເຮົາກໍຕ້ອງໄດ້ມີພິທີແຫ່, ເພາະວ່າຮີດຄອງປະເພນີຂອງຄົນລາວຊາວພຸດ, ຖ້າຫາກພິທີໃດສຳຄັນ, ແມ່ນເຮົາຈະມີພິທີແຫ່, ເຊັ່ນວ່າແຫ່ກອງກະຖິນ, ແຫ່ນາກ, ແຫ່ກອງຫົດ, ແຫ່ພະພຸດທະຮູບ ເປັນຕົ້ນ. ສຳລັບໜັງສືຄຳພີພະໄຕປິດົກນີ້ເປັນໜັງສືຄຳພີທີ່ສຳຄັນສູງສຸດ ແລະ ສັກສິດທີ່ສຸດຂອງພະພຸດທະສາສະໜາ ທີ່ຊາວພຸດທົ່ວໂລກໃຫ້ຄວາມເຄົາລົບນັບຖືວ່າເປັນສິ່ງສຳຄັນ ແລະ ສັກສິດ. ເຫດນັ້ນເຮົາຈຶ່ງໄດ້ມີພິທີແຫ່. ແຫ່ເພື່ອຫຍັງ? ເພື່ອເປັນການຍ້ອງຍໍສັນລະເສີນ, ເປັນການສະເຫຼີມສະຫຼອງ, ເພື່ອໃຫ້ພໍ່ແມ່ປະຊາຊົນລາວບັນດາເຜົ່າໄດ້ເຫັນຂະບວນອັນສຳຄັນໃນການແຫ່ ແລະ ໃຫ້ຄວາມສຳຄັນ. ຂະບວນແຫ່ນັ້ນແມ່ນເປັນຂະບວນທີ່ຈົບງາມຫຼາຍ, ເຊິ່ງໄດ້ເລີ່ມຕົ້ນຈາກອະນຸສາວະລີພະເຈົ້າຟ້າງຸ້ມມະຫາລາດ ເປັນໄລຍະທີໜຶ່ງ ມາຮອດອະນຸສາວະລີ ແລະ ໄລຍະທີສອງ ຈາກອະນຸສາວະລີເຂົ້າສູ່ພະທາດຫຼວງນີ້ ແມ່ນເຮົາໄດ້ເຮັດຂະບວນຍ່າງ ມີພະສົງ ສາມະເນນ ອອກຕົນ ຍາດໂຍມ ພຸດທະສາສະນິກະຊົນທັງຫຼາຍເຂົ້າຮ່ວມຢ່າງຫຼວງຫຼາຍ. ເຊິ່ງເຮົາເຫັນພາບທີ່ອອກມາເປັນພາບທີ່ງາມ ທີ່ປະທັບໃຈ ແລະ ພໍ່ແມ່ປະຊາຊົນ ຫຼືວ່າຊາວພຸດຫຼາຍໆທ່ານກະອະນຸໂມທະນາ. ບາງທ່ານ ໂອ້ຍ ເສຍດາຍບໍ່ໄດ້ໄປຮ່ວມແຫ່ນຳເພິ່ນ, ບໍ່ຮູ້ຈັກ, ບໍ່ຮູ້ຈັກ ແປວ່າຂ່າວສານບໍ່ທົ່ວເຖິງປານໃດ, ເພາະວ່າເຮົາໄດ້ແຈ້ງຂ່າວໄລຍະຈໍ້. ແຕ່ຖ້າວ່າປີໜ້ານີ້ອາດຈະໄດ້ແຈ້ງຂ່າວໄວ້ດົນໆ ເພື່ອໃຫ້ພໍ່ແມ່ພີ່ນ້ອງຍາດໂຍມໄດ້ຮູ້ ແລະ ກະໄດ້ເຂົ້າຮ່ວມພິທີການແຫ່ໜັງສືຄຳພີພະໄຕປິດົກດັ່ງກ່າວນັ້ນ. ຂະບວນທີ່ຈົບງາມເຮົາເຮັດຕາມແບບປະເພນີບູຮານ ຄືມີພະພຸດທະຮູບນຳໜ້າ ແລ້ວກະມີໜັງສືພະໄຕປິດົກ, ມີຕົ້ນສີມະຫາໂພ, ແລ້ວກະມີພະມະຫາເຖລະອົງປະທານຂອງຄະນະສົງ, ແລ້ວຈຶ່ງແມ່ນພະເຖລານຸເຖລະ, ຕະຫຼອດເຖິງຊາວໜຸ່ມເຍົາວະຊົນ, ການນຳພັກລັດ ແລະ ພຸດທະສາສະນິກະຊົນທົ່ວໄປ. ກະເປັນຂະບວນທີ່ຈົບງາມ ແລະ ກະມີຮູບພາບທີ່ຈົບງາມອອກສູ່ສາຍຫູສາຍຕາ. ຫຼັງຈາກເຮົາແຫ່ມາຮອດບໍລິເວນເດີ່ນພະທາດຫຼວງ ແລ້ວເຮົາກໍໄດ້ພັກເຊົາ ແລະ ໄດ້ມາເຮັດພິທີເປີດຢ່າງເປັນທາງການຢູ່ທີ່ລານອະນຸສາວະລີພະເຈົ້າໄຊຍະເຊດຖາທິລາດ, ຊຶ່ງບ່ອນນີ້ຖືວ່າເປັນພິທີທີ່ສຳຄັນທີ່ສຸດ ແມ່ນການກ່າວເປີດພິທີ ແລະ ເປີດຕົວໜັງສືຄຳພີພະໄຕປິດົກຢ່າງເປັນທາງການ. ຈຸດນີ້ແມ່ນເປັນປະຫວັດສາດຂອງ ສປປ ລາວເຮົາ ທີ່ຈະຈາລຶກໄວ້ຄູ່ແຜ່ນດິນນີ້ຕະຫຼອດໄປ ແລະ ຈາລຶກໄວ້ໃນໜ້າປະຫວັດສາດຂອງອົງການພຸດທະສາສະໜາສຳພັນແຫ່ງ ສປປ ລາວເຮົານີ້ໄວ້ຕະຫຼອດໄປ. ເຊິ່ງເປັນຄວາມໝາຍຄວາມສຳຄັນທີ່ສຸດຂອງພະພຸດທະສາສະໜາໃນ ສປປ ລາວ. ໃນງານຄັ້ງນີ້ນັບໄດ້ວ່າເປັນມະຫາບຸນທີ່ຍິ່ງໃຫຍ່ ທີ່ໄດ້ເຕົ້າໂຮມທຸກພາກສ່ວນ, ນັບແຕ່ພະເຖລານຸເຖລະ ຈາກທັງໃນນະຄອນຫຼວງວຽງຈັນ ແລະ ບັນດາແຂວງ, ຕະຫຼອດຮອດການນຳພັກລັດ ແລະ ມວນຊົນຊາວພຸດເຂົ້າຮ່ວມທຳບຸນ ແລະ ໄດ້ເຫັນເຖິງຄວາມສາມັກຄີ ຈົນມີຜົນສຳເລັດເປັນຄັ້ງປະຫວັດສາດ ແລະ ທັງເປັນບົດຮຽນເພື່ອໄປສືບຕໍ່ໃນການຈັດງານແຫ່ພະໄຕປິດົກລາວໃນແຕ່ລະປີ. ກໍຄືຈະກຳນົດເອົາໃນມື້ຂຶ້ນ 8 ຄ່ຳ ຫາ 15 ຄ່ຳ ຂອງເດືອນ 3 ລາວໃນທຸກໆປີຕໍ່ໜ້າ ເພື່ອຈັດງານແຫ່ສະຫຼອງພະໄຕປິດົກລາວ 10 ລ້ານກີບ. ພິທີໄດ້ຈັດຂຶ້ນໃນມື້ວັນທີ 4 ກຸມພາ ປີ 2026 ສຳນັກງານໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ໂດຍການໃຫ້ກຽດເຂົ້າຮ່ວມຂອງທ່ານ ສຸພົນ ຈັນທະວິໄສ ຜູ້ອຳນວຍການໃຫຍ່ບໍລິສັດລາວໂທລະຄົມມະນາຄົມມະຫາຊົນ ພ້ອມດ້ວຍຄະນະອຳນວຍການ, ຄະນະຜູ້ບໍລິຫານກຸ່ມບໍລິສັດ, ທ່ານ ສີຈັນ ຈິດຕະປັນຍາ ຫົວໜ້າກົມກິລາລະດັບສູງ, ພ້ອມດ້ວຍບັນດາຜູ້ຕາງໜ້າຈາກຄະນະສະຫະພັນກິລາແຫ່ງຊາດ ແລະ ທີມນັກກິລາຊາດລາວເຂົ້າຮ່ວມ. ໃນການແຂ່ງຂັນກິລາຊີເກມຄັ້ງທີ 33 ຜ່ານມານີ້, ນັກກິລາທີມຊາດລາວສາມາດສ້າງຜົນງານໄດ້ຢ່າງໜ້າພາກພູມໃຈ ໂດຍການຍາດຫຼຽນລາງວັນມາໄດ້ທັງໝົດ 39 ຫຼຽນ. ດັ່ງນັ້ນ, ເພື່ອເປັນການຍ້ອງຍໍສັນລະເສີນຄວາມມານະອົດທົນ ແລະ ຄວາມສາມາດຂອງນັກກິລາທີ່ສ້າງຊື່ສຽງໃຫ້ແກ່ປະເທດຊາດ, ທາງກຸ່ມບໍລິສັດລາວໂທລະຄົມຈຶ່ງໄດ້ມອບລາງວັນສະໜັບສະໜູນປະກອບມີ ເງິນເຂົ້າກະເປົາ ເອັມມັນນີ, ຊິມກາດ ພ້ອມແພັກເກັດ IR International Roaming ລວມມູນຄ່າທັງໝົດ 460 ລ້ານກວ່າກີບ. ໃນໂອກາດດັ່ງກ່າວ, ທ່ານ ເພັດສະຫວັນ ເຄີນວິໄລ ຮອງຝ່າຍການຕະຫຼາດການຂາຍໄດ້ກ່າວວ່າ, ການມອບລາງວັນໃນຄັ້ງນີ້ ບໍ່ພຽງແຕ່ເປັນການຕອບແທນຄວາມທຸ່ມເທຂອງນັກກິລາທຸກທ່ານທີ່ໄດ້ສູ້ຊົນເພື່ອຊາດລາວ, ແຕ່ຍັງເປັນການຢືນຢັນເຖິງຄວາມມຸ່ງໝັ້ນຂອງລາວໂທລະຄົມ ໃນການເປັນສ່ວນໜຶ່ງຂອງການພັດທະນາວົງການກິລາລາວໃຫ້ກ້າວໄກ ແລະ ສ້າງແຮງບັນດານໃຈໃຫ້ແກ່ເຍົາວະຊົນຮຸ່ນຫຼັງ. ໃນໂອກາດດຽວກັນນີ້, ຕາງໜ້າສະຫະພັນກິລາແຫ່ງຊາດລາວ ແລະ ນັກກິລາກໍໄດ້ສະແດງຄວາມຂອບໃຈຢ່າງສູງມາຍັງລາວໂທລະຄົມ ທີ່ໄດ້ໃຫ້ການສະໜັບສະໜູນ ແລະ ຢູ່ຄຽງຂ້າງວົງການກິລາລາວໂດຍຕະຫຼອດມາ, ເຊິ່ງລາງວັນໃນຄັ້ງນີ້ຈະເປັນກຳລັງໃຈອັນສຳຄັນໃຫ້ແກ່ນັກກິລາພ້ອມພັດທະນາຕົນເອງ ເພື່ອຜົນງານທີ່ດີຂຶ້ນ. ທ່ານນາງ ພິນລາວັນ ວົງບຸບຜາ ຮອງເລຂາຄະນະບໍລິຫານງານພັກເມືອງຈັນທະບູລີ, ຫົວໜ້າຄະນະຈັດຕັ້ງເມືອງ, ທັງເປັນຮອງຄະນະຮັບຜິດຊອບການເລືອກຕັ້ງ, ໄດ້ລາຍງານການກະກຽມຄວາມພ້ອມໃນການຮັບໃຊ້ບັດເລືອກຕັ້ງຄັ້ງນີ້ ຕໍ່ທີມຂ່າວຂອງພວກເຮົາວ່າ, ມາຮອດປັດຈຸບັນເມືອງຈັນທະບູລີມີຄວາມພ້ອມຫຼາຍດ້ານ, ເປັນຕົ້ນດ້ານນິຕິກຳ, ດ້ານອະນຸກຳມະການ, ການແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ, ຂັ້ນບ້ານ, ເຊິ່ງໄດ້ກະກຽມແຜນການເຄື່ອນໄຫວສອງແຜນໃຫຍ່ຄື, ໜຶ່ງ, ຄວາມພ້ອມການລົງຫາສຽງ ໂດຍແບ່ງອອກເປັນຫ້າກຸ່ມ, ຈະເລີ່ມໃນວັນທີ 7 ກຸມພານີ້, ພ້ອມຈັດວາງກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບ, ຕະຫຼອດຮອດຄະນະຮັບຜິດຊອບທຸກຂັ້ນ, ເພື່ອຮັບປະກັນຄວາມສະຫງົບປອດໄພ, ຄວາມເປັນລະບຽບຮຽບຮ້ອຍ. ສອງ, ສ້າງແຜນການເຄື່ອນໄຫວລົງຫາສຽງໃຫ້ສະມາຊິກສະພາຂັ້ນນະຄອນຫຼວງວຽງຈັນ, ຜູ້ລົງສະໝັກຈຳນວນເຈັດທ່ານໃນ 10 ຈຸດໃນທົ່ວເມືອງ. ນອກຈາກນີ້ຍັງມີຄວາມພ້ອມໃນການເກັບກຳຈຳນວນພົນລະເມືອງ, ໃນນີ້ເມືອງຈັນທະບູລີໄດ້ແບ່ງເປັນ 55 ໜ່ວຍເລືອກຕັ້ງ, ໃນນີ້ສີ່ໜ່ວຍເລືອກຕັ້ງເປັນຂອງຂັ້ນສຳນັກງານ ແລະ 51 ໜ່ວຍເລືອກຕັ້ງຂັ້ນບ້ານ ສາມາດເກັບກຳພົນລະເມືອງສຳເລັດແລ້ວ, ເຊິ່ງເມືອງຈັນທະບູລີມີ 49,050 ຄົນ, ໃນນີ້ມີຜູ້ມີສິດປ່ອນບັດເລືອກຕັ້ງຕາມສຳມະໂນຄົວມີ 43,663 ຄົນ. ຖືວ່າມາຮອດປັດຈຸບັນເມືອງຈັນທະບູລີຂອງພວກເຮົານີ້ ຖືວ່າພວກເຮົາກໍມີຄວາມພ້ອມຫຼາຍດ້ານ, ໂດຍສະເພາະລະແມ່ນການກະກຽມຄວາມພ້ອມດ້ານຕ່າງໆ ໃນຫ້າອະນຸກຳມະການທີ່ພວກເຮົາໄດ້ກະກຽມ. ສະເພາະການກະກຽມໃນຄັ້ງນີ້ ຖືວ່າພວກເຮົາໄດ້ຈັດຕັ້ງປະຕິບັດ ຖືວ່າໂດຍສະເພາະລະແມ່ນມີເອກະສານ ກໍຄືນິຕິກຳມີຄວາມພ້ອມຫຼາຍດ້ານ. ໃນນີ້ລະແມ່ນວ່າພວກເຮົາໄດ້ມີການຫ້າງຫາກະກຽມການແຕ່ງຕັ້ງຄະນະຮັບຜິດຊອບຂັ້ນເມືອງ ກໍຄືຂັ້ນບ້ານ ເປັນທີ່ສຳເລັດຮຽບຮ້ອຍ. ແລະ ນອກຈາກນັ້ນ ການກະກຽມຄວາມພ້ອມຂອງແຕ່ລະອະນຸກຳມະການກໍຖືວ່າໄດ້ 80 ຫາ 90 ເປີເຊັນ ມາຮອດປັດຈຸບັນ. ໃນນັ້ນຖືວ່າແຜນການເຄື່ອນໄຫວຂອງການຈັດຕັ້ງປະຕິບັດວຽກງານດັ່ງກ່າວນີ້ ຖືວ່າເມືອງຈັນທະບູລີພວກເຮົາໄດ້ກະກຽມເປັນສອງແຜນໃຫຍ່. ແຜນໃຫຍ່ອັນທີໜຶ່ງລະແມ່ນພວກເຮົາໄດ້ຫ້າງຫາກະກຽມຄວາມພ້ອມທາງດ້ານການລົງຫາສຽງຂອງສະມາຊິກສະພາແຫ່ງຊາດຊຸດທີ 10 ເນາະ. ຖືວ່າການຫາສຽງຄັ້ງນີ້ ຖືວ່າພວກເຮົາຈະເລີ່ມວັນທີ 7 ຖືວ່າເປັນໝົດມື້ເລີຍ ແຕ່ເຊົ້າຮອດພາກບ່າຍເນາະ ກໍຄືເລີ່ມຈາກ 8 ໂມງເຊົ້າຮອດ 16 ໂມງຕອນແລງ. ນອກຈາກນີ້ຖືວ່າພວກເຮົາໄດ້ເຮັດເປັນຢູ່ຫ້າຈຸດ, ແຕ່ລະຈຸດຖືວ່າພວກເຮົາໄດ້ຈັດຕັ້ງປະຕິບັດຢູ່ສະຖານທີ່ຢູ່ວັດ, ເນື່ອງຈາກວ່າພວກເຮົາເອົາສະຖານທີ່ວັດນີ້ເປັນຈຸດທີ່ວ່າເໝາະສົມເນາະ ຫຼາຍດ້ານ. ໃນນີ້ກໍຖືວ່າວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບພວກເຮົາ, ພວກເຮົາກໍໄດ້ຈັດກຳລັງເຂົ້າແຕ່ລະຈຸດເປັນທີ່ຮຽບຮ້ອຍ ແລະ ນອກຈາກວຽກງານປ້ອງກັນຊາດ ປ້ອງກັນຄວາມສະຫງົບແລ້ວ, ພວກເຮົາກໍຍັງໄດ້ມີການແບ່ງຄະນະຮັບຜິດຊອບຂັ້ນການນຳຂອງເມືອງ, ນັບແຕ່ເລຂາພັກເມືອງຈົນຮອດກຳມະການປະຈຳພັກ, ຄະນະພັກ ລົງຕິດຕາມແຕ່ລະຈຸດໃນຫ້າຈຸດນີ້. ແລະ ນອກຈາກນັ້ນ ແຜນທີສອງຂອງພວກເຮົາ, ພວກເຮົາກໍໄດ້ມີການສ້າງແຜນການເຄື່ອນໄຫວລົງຫາສຽງໃຫ້ສະມາຊິກສະພາປະຊາຊົນຂັ້ນນະຄອນຫຼວງຜູ້ລົງສະໝັກໃນຈຳນວນເຈັດທ່ານຫັ້ນ ອອກເປັນຢູ່ 10 ຈຸດ ແລະ ແຕ່ລະຈຸດນີ້ຖືວ່າພວກເຮົາກໍຈະເຮັດຢູ່ຂັ້ນສຳນັກງານແດ່ ແລ້ວກໍຈະນອກຈາກນັ້ນພວກເຮົາກໍຈະໄດ້ຈັດຕັ້ງປະຕິບັດຢູ່ຂັ້ນບ້ານເຊັ່ນດຽວກັນ ແລະ ການເກັບກຳຈຳນວນຄົນ ຫຼືວ່າຜູ້ເຂົ້າຮ່ວມ ພວກເຮົາກໍໄດ້ແບ່ງຄວາມຮັບຜິດຊອບໃຫ້ແກ່ບັນດາບ້ານ ໃຫ້ໄດ້ອອກບັດເຊີນຄັກແນ່ເນາະ ໃນການເຂົ້າຮ່ວມຮັບຟັງການຫາສຽງຂອງຜູ້ລົງສະໝັກທັງສອງແຜນເຄື່ອນໄຫວນີ້ ແລະ ນອກຈາກນັ້ນເມືອງພວກເຮົາກໍຍັງມີຄວາມພ້ອມ ໂດຍສະເພາະລະແມ່ນການເກັບກຳຈຳນວນພົນລະເມືອງຂອງເມືອງຈັນທະບູລີຂອງພວກເຮົາ. ຖືວ່າການເກັບກຳຈຳນວນພົນລະເມືອງຈັນທະບູລີຂອງພວກເຮົາ ກໍມາຮອດປັດຈຸບັນນີ້ ສຳລັບເມືອງຈັນທະບູລີຂອງພວກເຮົານີ້ໄດ້ແບ່ງອອກເປັນໜ່ວຍເລືອກຕັ້ງຢູ່ 55 ໜ່ວຍເລືອກຕັ້ງເນາະ. ໃນ 55 ໜ່ວຍເລືອກຕັ້ງນີ້ຈະມີຢູ່ສີ່ໜ່ວຍເລືອກຕັ້ງເປັນຂອງຂັ້ນສຳນັກງານ ແລະ ໃນນີ້ກໍຈະມີຢູ່ 51 ໜ່ວຍເລືອກຕັ້ງເປັນຂອງພື້ນຖານບ້ານ. ທ່ານນາງ ພິນລາວັນ ວົງບຸບຜາ ຍັງໄດ້ໃຫ້ຮູ້ອີກວ່າ ພິເສດແມ່ນຈະໄດ້ມີການຈັດຕັ້ງການປ່ອນບັດເລືອກຕັ້ງໃຫ້ແກ່ສອງກຳລັງຄື ກຳລັງປ້ອງກັນຊາດ, ປ້ອງກັນຄວາມສະຫງົບກ່ອນ, ໂດຍຈະຈັດຢູ່ສີ່ຈຸດ, ພ້ອມທັງມີໜ່ວຍປ່ອນບັດເຄື່ອນທີ່ສອງຈຸດ. ທ່ານຍັງໄດ້ຮຽກຮ້ອງໃຫ້ຄະນະກຳມະການ, ຄະນະຮັບຜິດຊອບທຸກພາກສ່ວນ ເອົາໃຈໃສ່ໃນການຈັດຕັ້ງປະຕິບັດວຽກງານຂອງຕົນ, ຕະຫຼອດຮອດປະຊາຊົນຊາວເມືອງຈັນທະບູລີ ແລະ ຜູ້ມີສິດເລືອກຕັ້ງ ຮ່ວມກັນເປັນເຈົ້າການ ແລະ ໄປໃຊ້ສິດຂອງຕົນໃຫ້ເຕັມສ່ວນ ໃນການເລືອກຕັ້ງທີ່ຈະມີຂຶ້ນໃນວັນທີ 22 ກຸມພາ 2026 ນີ້ ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານ ກໍຄືການກະກຽມໃຫ້ແກ່ການເລືອກຕັ້ງ ຮັບປະກັນໄດ້ຜົນສຳເລັດຕາມທີ່ຄາດໝາຍໃຫ້ໄດ້ 100 ສ່ວນຮ້ອຍ. ກອງປະຊຸມຄະນະຊີ້ນຳລວມຂອງໂຄງການຊ່ວຍເຫຼືອດ້ານວິຊາການ ແລະ ລະບຽບການດ້ານຄວາມປອດໄພເຂື່ອນ ໂດຍການເປັນປະທານຮ່ວມຂອງທ່ານ ເພັດສະຫວັນ ລັດຕະນະທົງໄຊ ຫົວໜ້າກົມພະລັງງານ ກະຊວງອຸດສາຫະກຳ ແລະ ການຄ້າ ແລະ ທ່ານ ບີຍອນ ຊານ ຫົວໜ້າແຜນງານການຄຸ້ມຄອງການປ່ຽນແປງດິນຟ້າອາກາດ ແລະ ຊັບພະຍາກອນທຳມະຊາດ ອົງການເພື່ອການພັດທະນາ ແລະ ການຮ່ວມມືຂອງປະເທດສະວິດເຊີແລນ, ມີຜູ້ຕາງໜ້າຈາກບັນດາກະຊວງ, ສະມາຄົມເຂື່ອນລາວ ແລະ ຈາກອົງການ Humanitas ປະຈຳລາວເຂົ້າຮ່ວມ. ກອງປະຊຸມໃນຄັ້ງນີ້ແມ່ນເພື່ອປຶກສາຫາລື ແລະ ທົບທວນຄວາມຄືບໜ້າໃນການຍົກລະດັບຄວາມປອດໄພເຂື່ອນໃນ ສປປ ລາວ ແລະ ຈັດລຽງບຸລິມະສິດທີ່ສຳຄັນສຳລັບການຈັດຕັ້ງປະຕິບັດໂຄງການໃນອະນາຄົດ. ພ້ອມນັ້ນ, ກອງປະຊຸມໄດ້ແລກປ່ຽນຄຳຄິດຄຳເຫັນ ແລະ ປຶກສາຫາລືໃນການຈັດລຽງບຸລິມະສິດທີ່ສຳຄັນສຳລັບປີ 2026 ໂດຍເນັ້ນໃສ່ເຂັ້ມແຂງໃນການກວດກາຄຸ້ມຄອງເຂື່ອນ, ການຍົກລະດັບຄວາມພ້ອມຮັບມືເຫດການສຸກເສີນ, ການເພີ່ມທະວີການປະສານງານລະຫວ່າງສະຖາບັນ ແລະ ສືບຕໍ່ພັດທະນາຂີດຄວາມສາມາດໃຫ້ແກ່ບຸກຄະລາກອນ. ນອກນີ້, ທີ່ປະຊຸມຍັງໄດ້ປຶກສາຫາລືຕໍ່ກັບການຂະຫຍາຍໄລຍະເວລາຂອງໂຄງການ ໂດຍບໍ່ມີງົບປະມານເພີ່ມຕື່ມ. ຈາກນັ້ນ, ທ່ານ ບີຍອນ ຊານ ປະທານຮ່ວມ ໄດ້ຢືນຢັນວ່າ ບົດບາດຂອງປະເທດສະວິດເຊີແລນ ໃນຖານະເປັນຄູ່ຮ່ວມມືໄລຍະຍາວ ແມ່ນເພື່ອສ້າງຂີດຄວາມສາມາດ ແລະ ຈັດຫາເຄື່ອງມືທີ່ຈຳເປັນໃຫ້ແກ່ລັດຖະບານລາວ ເພື່ອຮັບປະກັນໃຫ້ຄວາມປອດໄພຂອງເຂື່ອນເປັນພື້ນຖານຂອງການພັດທະນາແບບຍືນຍົງ, ປົກປ້ອງຊຸມຊົນທີ່ດຳລົງຊີວິດ ແລະ ສິ່ງແວດລ້ອມບໍລິເວນເຂື່ອນ. ໃນຕອນທ້າຍ, ທ່ານ ເພັດສະຫວັນ ລັດຕະນະທົງໄຊ ໄດ້ສະແດງຄວາມຂອບໃຈຕໍ່ທຸກພາກສ່ວນທີ່ໄດ້ແລກປ່ຽນຄຳຄິດຄຳເຫັນ ໃນການສ້າງຄວາມເຂັ້ມແຂງ ແລະ ການຄຸ້ມຄອງທີ່ມີປະສິດທິຜົນ, ໂດຍສະເພາະການຄຸ້ມຄອງການສ້າງໂຄງລ່າງພື້ນຖານ, ການປົກປ້ອງປະຊາຊົນ ແລະ ສິ່ງແວດລ້ອມຢູ່ບໍລິເວນເຂື່ອນ, ຊຶ່ງເປັນຂໍ້ມູນທີ່ສຳຄັນສຳລັບໜ່ວຍງານທີ່ກ່ຽວຂ້ອງໃນການນຳໄປປັບປຸງໃຫ້ດີຂຶ້ນ. ນາງ ພິນລາວັນ ວົງບຸບຜາ ຮອງເລຂາຄະນະບໍລິຫານງານພັກເມືອງຈັນທະບູລີ ໄດ້ລາຍງານໃຫ້ຮູ້ໃນກອງປະຊຸມເປີດກວ້າງຄົບຄະນະບໍລິຫານງານພັກເມືອງຄັ້ງທີ 5 ສະໄໝທີ 8 ວ່າ ໃນໄລຍະ 1 ປີຜ່ານມາ, ຄະນະບໍລິຫານງານພັກເມືອງຈັນທະບູລີ ໄດ້ສຸມໃສ່ຊີ້ນຳນຳພາວຽກງານກວດກາຍຸຕິທຳ ແລະ ກໍ່ສ້າງຮາກຖານການເມືອງຢ່າງແຂງແຮງ. ສຳລັບວຽກງານກວດກາ ໄດ້ນຳພາຊີ້ນຳສະກັດກັ້ນ ແລະ ຕ້ານການສໍ້ລາດບັງຫຼວງ. ໃນນີ້ໄດ້ຮັບຄຳຮ້ອງ, ຄຳສະເໜີ ແລະ ຫາງ ສຽງທັງໝົດຫ້າເລື່ອງ, ເຊິ່ງໄດ້ລາຍງານຂັ້ນເທິງແລ້ວໜຶ່ງເລື່ອງ, ພວມສັງລວມເຮັດບົດລາຍງານໜຶ່ງເລື່ອງ ແລະ ສືບຕໍ່ເອົາຂໍ້ມູນສາມເລື່ອງ, ໄດ້ເອົາໃຈໃສ່ຕິດຕາມກວດກາການຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 8 ຂອງອົງຄະນະພັກເມືອງ, ໂດຍຖືເອົາການດຳເນີນຊີວິດການເມືອງ ແລະ ປະເມີນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ເປັນມື້ກວດກາການນຳພາຂອງຄະນະພັກແຕ່ລະຂັ້ນ ໃນການຈັດຕັ້ງນຳພາເຄື່ອນໄຫວຕາມພາລະບົດບາດ, ສິດໜ້າທີ່ຂອງຕົນ. ພ້ອມນັ້ນ, ຍັງໄດ້ຕິດຕາມໂຄງການລົງທຶນຂອງລັດທັງໝົດ 12 ໂຄງການ, ມີມູນຄ່າຕາມສັນຍາ 21 ຕື້ກວ່າກີບ. ໃນນີ້ໂຄງການຊຳລະໜີ້ເກົ້າໂຄງການ, ມູນຄ່າ 19 ຕື້ກວ່າກີບ. ໂຄງການສະເໜີໃໝ່ປະຈຳປີ 2025 ມີສາມໂຄງການຄື ໂຄງການປັບປຸງ ແລະ ລວງຮ່ອງລະບາຍນ້ຳ ແກ້ໄຂນ້ຳຖ້ວມຂັງບ້ານໜອງປິງ, ຮ່ອງທຳມະຊາດສາມຮ່ອງ, ມູນຄ່າ 2 ຕື້ກວ່າກີບ. ໂຄງການລວງຮ່ອງລະບາຍນ້ຳ ແກ້ໄຂນ້ຳຖ້ວມຂັງເຂດຮ່ອງບ້ານດົງມ້ຽງ ຫາຮ່ອງບ້ານສີບຸນເຮືອງ, ມູນຄ່າ 300 ລ້ານກວ່າກີບ. ໂຄງການກໍ່ສ້າງຮ່ອງເບຕົງບ້ານດົງມ້ຽງຫາທົ່ງສາງນາງ ຂ້າງໂຮງແຮມນະຄອນສັກ, ມູນຄ່າ 4 ຕື້ກວ່າກີບ. ເຊິ່ງມາຮອດປັດຈຸບັນ ພວມຈັດຕັ້ງປະຕິບັດໂຄງການອະນາໄມລວງຮ່ອງລະບາຍນ້ຳເຂດບ້ານໜອງປິງ. ວຽກງານຍຸຕິທຳໄດ້ຝຶກອົບຮົມພາລະບົດບາດ, ສິດ ແລະ ໜ້າທີ່ໃຫ້ໜ່ວຍແກ້ໄຂຂໍ້ຂັດແຍ່ງຂອງບ້ານ 30 ບ້ານ, ຝຶກອົບຮົມກົດໝາຍ 45 ວັນ ຊຸດທີ 4, ໃຫ້ຄຳປຶກສາທາງດ້ານກົດໝາຍແກ່ປະຊາຊົນ 26 ຄັ້ງ, ແກ້ໄຂຂໍ້ຂັດແຍ່ງໄດ້ 78 ກໍລະນີ. ວຽກງານກໍ່ສ້າງຮາກຖານການເມືອງ ໄດ້ແຕ່ງຕັ້ງພະນັກງານລົງກໍ່ສ້າງຮາກຖານການເມືອງ ແລະ ກຳນົດບັນດາແຜນວຽກເພື່ອນຳໄປຈັດຕັ້ງປະຕິບັດ ໃນການລົງກໍ່ສ້າງຮາກຖານການເມືອງຢູ່ຂັ້ນຮາກຖານ 30 ບ້ານທົ່ວເມືອງຈັນທະບູລີ ໃຫ້ຖືກທິດຂັ້ນເທິງວາງອອກ. ພ້ອມນັ້ນກໍໄດ້ນຳພາຊຸກຍູ້ຄະນະປະຈຳພັກ, ຄະນະພັກເມືອງ ແລະ ພະນັກງານລົງກໍ່ສ້າງເມືອງ ເອົາໃຈໃສ່ນຳເອົາທິດຊີ້ນຳ ແລະ ວຽກງານຂອງແຕ່ລະຂົງເຂດ ໄປຈັດຕັ້ງຜັນຂະຫຍາຍຢູ່ຂັ້ນບ້ານຢ່າງຕໍ່ເນື່ອງ.